ສະບາຍດີທຸກຄົນ ມື້ນີ້ມາເບິ່ງລົດດຸດໜອງ ດຸດຝາຍ ຢູ່ໜ້າເຮົາເອງນີ້ແຫຼະ ບໍ່ໄດ້ຢູ່ໃສດອກ ຈ້າງໃຫ້ເຂົາມາດຸດໜອງ ນີ້ ເຂົາກຳລັງດຸດຢູ່ຕອນນີ້ ນີ້ເຫັນບໍ່ ລົງມາເກັບໄມ້ໃຫ້ເຂົາຊື່ໆ ລົງມາກວດເບິ່ງວ່າຊັ້ນເດ້ ເດ້ ມີແລ້ວຝາຍຫັ້ນໜຶ່ງຢູ່ນີ້ ນີ້ ຢູ່ນີ້ກໍມີຝາຍໜຶ່ງແລ້ວ ຝາຍທີ່ເອົາປາທຸກໆເທື່ອແຫຼະ ອັນນີ້ກໍລະເຮັດອີກອັນໜຶ່ງນ້ອຍຢູ່ນີ້ ເພາະວ່າຍາມນ້ຳ ຍາມຊິດຳນາ ນ້ຳມັນບໍ່ທ່ວງບໍ່ທັນ ກໍພໍໄດ້ດູດໃສ່ ມັນຢູ່ໃກ້ໆນີ້ໃນນາ ຢູ່ນີ້ມັນກໍໃກ້ແດ່ຈັກໜ້ອຍ ມັນກໍຊິບໍ່ເທິງ ຢູ່ເທິງໆ ມີສອງໜອງ ສາມໜອງແຫຼະ ສາມໜອງໂຕກຳລັງຊິເຮັດດຽວນີ້ ນີ້ ນີ້ກໍແມ່ນໜອງພຸ້ນນະ ມາໃຫ້ເບິ່ງໃກ້ໆກ່ອນກໍໄດ້ນີ້ ນີ້ຄືໜອງຢູ່ນາເຮົາເອງເນາະ. ດຸດໄວ້ພໍໄດ້ປ່ອຍປາແດ່ ໄດ້ນ້ຳໃສ່ນານຳ ໄດ້ຫຼາຍປະໂຫຍດເດ້ ປ່ອຍປາພໍໄດ້ກິນໄດ້ເອງນີ້ແຫຼະ ໄດ້ຫຼາຍກໍຂາຍໄປນຳເດ້ ນີ້ແຫຼະ ພຸ້ນນະ ປາຂຶ້ນເລີຍ ນີ້ເຫັນບໍ່ ອັນນີ້ກົກໝາກໄຂ່ລິນເດີ ນີ້ແມ່ນກົກໝາກລຳໄຍເດີ ນີ້ເດີ ຄືກົກໝາກລຳໄຍຄັກ ໝາກກໍຄື ໃບມັນກໍຄືໝົດ ຄືໝາກລຳໄຍຄັກແນ່. ນີ້ແຫຼະ ຢູ່ນາ ຢູ່ໄຮ່ຢູ່ນາຄືເກົ່າ ຄືບ່າວບົວໄລເພິ່ນວ່າແຫຼະ FC ບ່າວບົວໄລເດີນີ້ເດີ. ຟ້າຕົວແດດແຮງເດີມື້ນີ້ ຕອນນີ້ຫາກະຈັກໂມງ 12 ໂມງ 1 ໂມງຍັງ ປ້າໂທ້ ກຳລັງແດດໆເລີຍວ່າ ພຸ້ນເຮັດນີ້ກໍເຮັດບໍ່ຢຸດເລີຍວ່າ ນີ້ກຳລັງເຮັດ ກຳລັງດຸດຕອນນີ້ ເອົາເດ້ ແດດແຮງ. ຖ້າເບິ່ງບໍ່ຕອນມັນແລ້ວອີກກ່ອນຈັກໜ້ອຍ ເບິ່ງໃໝ່ ນີ້ເນາະ. ໂອ້ ບຸກເບີກ ອັນນີ້ກໍບຸກເບີກຄັກອີ່ຫຼີ. ຈີເຫຼັກ. ນາຈັກຄູໂບຕ້າ ລາຄາບໍ່ແພງ ລົດມັນແຮງ ເຂົາຂັບແຊງຕະຫຼອດເວລາ. ຖົມຄຸມຕົວນັ້ນກ່ອນເນາະ ຫຼັງຈາກຄຸມແລ້ວ ຖົມແລ້ວກໍຊິດຸດໄປຖິ້ມຢູ່ລຸ່ມພຸ້ນເລີຍ ຕົ້ນໄມ້ຕົ້ນນີ້ ນີ້ຕົ້ນໄມ້ຕົ້ນນີ້ ຖົມຕົວນີ້ແລ້ວ ແລ້ວກໍດຸດຖິ້ມຢູ່ກົ້ນຄັນພຸ້ນແຫຼະ. ຕອນນີ້ຍັງບໍ່ໄດ້ປານຄັນ ກຳລັງແປງຊື່ໆ ຖ້າເບິ່ງໜ້າຕາວ່າມັນແລ້ວຊິເປັນແນວໃດ. ຕຳເລີຍບາດແຮງ ອາດຈະດິນເພື່ອນມາຢູ່ນອກພຸ້ນກະ ໂຫດເກີນ. ຊິອອກແລ້ວ ຊິອອກແລ້ວ ຕຳອີກບາດໜຶ່ງ ສອງບາດອອກເລີຍ. ນີ້ ກົ້ນແລ້ວ ປາງາງ. ໄປປາງາງ. ະເລໝອກສີຂາວ ແດນໜາວຫຼັກຊາວແຫ່ງນີ້ ຫຼາຍຊົນເຜົ່າຮ່ວມສາມັກຄີ. ໂອ້ ແຈ້ງຄັກວ່າມາຢູ່ເບິ່ງນີ້ວະ. ໂອ້ ຝົນຊິຕົກ ເຈົ້າວ່າຄຶ້ມຝົນແທ້ວ່າມື້ນີ້ວະ. ດູບໍ່ທັນແລ້ວ ຝົນຊິຕົກຫ້ຳກ່ອນເລີຍ. ລອງພາຍໃໝ່ບໍ່? ເອົ້າ ຕົກຫ້ອງບໍ່? ຫາກະໄດ້ໜ້ອຍໜຶ່ງ. ດອກອັນຫຍັງນະ ຮູ້ບໍ່? ໃຜແດ່ຮູ້? ດອກກົກສະມານເດີ ນັ້ນເດີ. ຂາວງາມຈັງເລີຍ ເຕັມກົກເລີຍ. ອັນນີ້ບ້ານເຈົ້າເອີ້ນໝາກອີຫຍັງ? ບ້ານເຈົ້າມີບໍ່? ນີ້ ໝາກເລັບແມວເດີທຸກຄົນເດີ. ອັນນີ້ລະໝາກເລັບແມວ ບໍ່ແມ່ນເລັບເສືອເດ້ ເລັບແມວຄັກໆ. ຫັ້ນເດ້ ເຫັນບໍ່? ເຫັນບໍ່? ເລັບບໍ່? ເລັບແມວເກາະຫັ້ນເດ້ ຫັ້ນນະ ເປັນໜາມນີ້. ເປັນຫຍັງເຂົາເອີ້ນວ່າໝາກເລັບແມວ ເຫັນບໍ່? ເພາະວ່າໜາມມັນນີ້ເນາະ ນີ້ໆ ໃສ່ເບິ່ງນີ້ ໜາມມັນນີ້ ນີ້ໆ ເຫັນບໍ່ນີ້ ໜາມມັນ ເຫັນບໍ່ທຸກຄົນ ເຫັນບໍ່ນີ້? ໜາມມັນຄືຄ້າຍໆກັນກັບເລັບແມວ ເຂົາເອີ້ນວ່າໝາກເລັບແມວ ເຂົາເອີ້ນວ່າເລັບແມວ ເລັບແມວຫັ້ນນະ ຄືຊິປະມານນີ້ແລ້ວ. ນີ້ ກິນໄດ້ໃດ໋ ກິນໄດ້ ກິນໄດ້. ໝາກສຸກໝາກດິບກິນໄດ້ໝົດ. ໝາກສຸກມັນຈະເປັນໝາກດຳໆ ອັນນີ້ໝາກເຫີມສີເຫຼືອງໆ ໝາກດິບມັນຈະເປັນສີຂຽວ. ມັນແບບ ລົດຊາດແບບຫວານໆ ສົ້ມໆ ແຕ່ມີບາງຕົ້ນມັນຊິສົ້ມ ມີບາງຕົ້ນມັນກໍຊິຂົມເນາະ. ມັນເປັນຕົ້ນເປັນເຄືອເນາະ ກົກໝາກອັນນີ້ເນາະ ເປັນເຄືອເລີຍ ເຄືອໜາມເລັບແມວ ກຸ່ມໜາມເລັບແມວ. ຫ້ວຍນ້ຳເຢັນຖ້ຳມັງກອນ ມື້ພັກຜ່ອນຊວນໄປທ່ຽວຊົມ ປ່າໄມ້ຂຽວງາມອຸດົມ. ປ້າ ໂທລະສັບມີແຕ່ຂີ້ຝຸ່ນ. ສົມເປັນເມືອງຄົນຈິງໃຈ ດ່ານນ້ຳເຂົ້າທົ່ງແປ້ງ ຈິດໃຈແທ້ຕອນກິນເຫຼົ້າຫາຍ. ເຊີນພີ່ນ້ອງຢູ່ໃກ້ຫຼືໄກ ມາແວະທ່ຽວໄດ້ຫຼັກຊາວແຫ່ງນີ້. ອຸ້ຍ ປາຕົ້ມ ຫົວແຕກຕາຍ. ໃກ້ຊິແລ້ວແລ້ວ ອີກໜ້ອຍໜຶ່ງ. ອັນນີ້ຄັນນາ ຄັນໜອງເດີນີ້ເດີ ດຸດໜອງນ້ອຍໆດີນາ ໃຫ້ເປັດລອຍ ພໍໃຫ້ເປັດລອຍ ດຸດພໍໃຫ້ເປັດລອຍ.